ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພານ້ອງແຍກເຂົ້າປ່າ ແລ້ວຈຸດປະສົງວັນນີ້ນີ້ແມ່ນເຮົາເຂົ້າປ່າເພື່ອມາເບິ່ງສະຖານທີ່ທີ່ໝູ່ບ້ານບ້ານເຮົານີ້ເຂົາເຈົ້າເຮັດບ່ອນທີ່ເຂົາເຈົ້ານັ່ງກິນນ້ຳຕາວໃນຊ່ວງແລງໆ. ພາມາເບິ່ງນຳກັນ ເພາະວ່າຢູ່ນີ້ມີຕົ້ນຕາວ ແລ້ວກະມີທີ່ພັກພ້ອມ ເຂົາເຈົ້າສ້າງໄວ້. ແລ້ວສຳລັບວັນນີ້ພວກເຮົາສອງຄົນກະຊິມາພັກຢູ່ຫັ້ນ ບ່ອນທີ່ພັກຂອງເຂົາເຈົ້າຫັ້ນ ຊິມາພັກມາກິນເຂົ້າທ່ຽງນຳກັນ. ໄປ ເຮົາໄປເບິ່ງໄປຊົມນຳກັນເລີຍ. ອັນນີ້ແຫຼະສະຖານທີ່ທີ່ເຂົາເຈົ້າພັກ ເຂົາເຈົ້າຢູ່. ນີ້ເຂົາເຈົ້າເຮັດຮົ້ວໄວ້ຢູ່ໃດ໋. ອັນນີ້ກໍຈະເປັນຕົ້ນຕາວ ນີ້ໆ ທຸກຄົນເຫັນບໍ່? ຕົ້ນຕາວ ເຂົາເຈົ້າໃສ່ອັນກະຕຸກໄວ້ ໂຕ່ງນ້ຳຕາວ. ນ້ອງແຍກດຶງເອົາອັນໄມ້ທີ່ມັນແຫ້ງເນາະ ຫຼືວ່າກ້ານຕາວນັ້ນເອງ. ໂອ້ ຕໍ່ໂຕບັກໃຫຍ່. ນີ້ທຸກຄົນເຫັນບໍ່? ເຂົາເຈົ້າໂຕ່ງໄວ້ ແຕ່ວ່າເຮົາຈະບໍ່ຫຼິ້ນບໍ່ກວນເນາະ ຢ້ານວ່າເຂົາຊິຮ້າຍ. ຄັກຂະໜາດໃດ ທີ່ພັກຂອງເຂົາເຈົ້າ ໃສ່ທໍ່ໄວ້ ເກັບນ້ຳ. ຢູ່ນີ້ອີກຕົ້ນໜຶ່ງ ນີ້ໆໆ. ຂຶ້ນເທິງກໍໜ້າຈະມີຄືກັນເນາະ ເພາະວ່າທາງມັນແປນດີ. ມັນຈະແມ່ນທາງທີ່ເຂົາເຈົ້າໄປປາດຍອດຕາວ. ຖຽງທີ່ເຂົາເຈົ້າເຮັດກະມຸງດ້ວຍອັນແພຢາງເນາະ ມຸງດ້ວຍແພຢາງ. ນ້ອງແຍກກໍເຂົ້າໄປພັກຢູ່ຖຽງແລ້ວ. ຄັກໃດ໋ ໃນຖຽງຂອງເຂົານີ້ ເຂົາປູອັນສາດ. ມີໝໍ້ ມີ ອັນນີ້ແມ່ນເຂົາຕາງຖ້ວຍເນາະ ຕາງຖ້ວຍ. ໂອ້ ຂອງແກ້ມເຂົາເຈົ້ານີ້ ໜັງຍັງເຫຼືອໄດ໋ນີ້ ມົດມາຕອມ. ແບບນີ້ກໍມີຄວາມສຸກແບບໜຶ່ງອີກ ທຸກຄົນເອີຍ. ນີ້ ໝໍ້ໃຫຍ່ ຖ້ວຍ ບ່ວງ ຄົບເນາະ ມີດ ມີບັ້ງຢາສູບ. ຖືວ່າການຢູ່ໃນປ່າ ກິນນ້ຳຕາວໃນປ່າກະມີຄວາມສຸກອີກແບບເນາະ ທຸກຄົນເອີຍ. ຖ້າວ່າໃຜບໍ່ລອງກະບໍ່ຮູ້ວ່າຄວາມສຸກເລັກໆນ້ອຍໆມັນເປັນຈັ່ງໃດ. ນີ້ ເບື້ອງນີ້ກໍມີ ຢູ່ຫັ້ນອີກຕົ້ນໜຶ່ງ ເພິ່ນເຈາະຕາວ. ອັນນີ້ອີກຕົ້ນໜຶ່ງ ມີຄັນໄດຂຶ້ນ. ອັນນັ້ນແຫຼະໝາກຂອງມັນ ໝາກອັນຕາວ. ຖ້າວ່າມັນແກ່ແລ້ວ ມັນຫຼົ່ນລົງມາ ມັນກະແຕກອີກ ເຮົາສາມາດເອົາໄປປູກຕໍ່. ຖ້າວ່າຢູ່ໃນປ່າເລິກກໍມີໂຕເຫັນມັນມາກິນ. ມີແຕ່ເຮົາຊິໄປນັ່ງພັກຢູ່ຖຽງນີ້ແຫຼະ ຫຼືວ່າກະຕູບຂອງເຂົາເນາະ ມາພັກທ່ຽງຢູ່ນີ້ ກິນເຂົ້າທ່ຽງຢູ່ນີ້. ສ່ວນຟືນຂອງເຂົາເຈົ້ານີ້ ເຮົາຈະບໍ່ໄດ້ເອົາໄປໃຊ້ເນາະ ເກັບໄວ້ບ່ອນດຽວເລີຍນ້ອງແຍ່. ຄັນເຮົາເອົາໄປໃຊ້ນີ້ ເຂົ້າອີກຊິໃຊ້ຍາກ ມັນສຸດເນາະ. ຕອນແລງມາເຂົາກະມາເນາະ ມາທຸກແລງເນາະ. ບໍ່ແມ່ນຄົນດຽວໄດ້ມາກິນນ້ຳເຕົ້າຢູ່ນີ້ ມີຫຼາຍຄົນ. ຟືນອີ່ຫຍັງເຮົາກະບໍ່ໃຊ້ເນາະ ເຮົາຕ້ອງຊອກເອງ. ແລ້ວສຳລັບອຸປະກອນຢູ່ນີ້ເຮົາກະບໍ່ໃຊ້ຄືກັນເນາະ. ຄັນຊິໃຊ້ນີ້ແມ່ນມີແຕ່ໂຕນີ້ເຮົາຊິໃຊ້ເນາະ. ຂຽງອັນນີ້ເຮົາໃຊ້ເພື່ອສະບາຍ ເຮົາຫັນຊີ້ນທີ່ເຮົາເອົາມາຈາກບ້ານເນາະ ເພາະວ່າເຮົາບໍ່ໄດ້ເອົາຂຽງມາ. ສ່ວນອັນອື່ນນີ້ເຮົາຈະບໍ່ແຕະຕ້ອງເລີຍເນາະ. ອັນນີ້ໜຶ່ງເປັນແວວກະດານາຍກະຫາຍ. ຄັກດີເດ້ທຸກຄົນເອີຍ ກະຕູບຂອງເຂົານີ້. ຄົນທີ່ມາກິນນ້ຳເຕົ້າປົກກະຕິທຸກແລງຢູ່ນີ້ນີ້ ຫ້າຄົນ ຫ້າຄົນ. ຖ້າວ່າມີຄົນອື່ນແບບມີນ້ຳເຕົ້າກະອາດຈະເພີ່ມໄດ້. ສົມມຸດວ່າມີຜູ້ໃດຜູ້ໜຶ່ງມີນ້ຳເຕົ້າ ເຂົາກະເອົານ້ຳເຕົ້າມາກິນນຳກັນຢູ່ນີ້ກະມີຄືກັນ. ບາງວັນບາງແລງກະອາດຈະເກີນຫ້າຄົນອີກ. ແລ້ວສຳລັບການກິນນ້ຳເຕົ້າຢູ່ໃນປ່າແບບນີ້ນີ້ ເປັນການກິນແບບວ່າບໍ່ໃຫ້ມັນລົບກວນຄົນໃນບ້ານໃນເຮືອນ. ເຂົາກິນຢູ່ນີ້ ກິນຢູ່ນີ້ເພື່ອບໍ່ໃຫ້ລົບກວນຄົນອື່ນ ຫຼືວ່າລູກເມຍ ເພາະວ່າຄົນທີ່ກິນນ້ຳເຕົ້າຢູ່ນີ້ກໍມີແຕ່ຜູ້ຊາຍເບິດ. ຖ້າວ່າເຮົາກ້າມາຖ່າຍຊ່ວງເຂົາເຈົ້າກິນນ້ຳເຕົ້າຢູ່ນີ້ນີ້ ບັນຍາກາດແຮງຄັກເນາະ ແຕ່ວ່າເຮົາບໍ່ກ້າມາ. ຄັນເຮົາມາກະຢ້ານວ່າເຂົາເຈົ້າກິນນ້ຳເຕົ້າບໍ່ພໍອີກ ເຂົາເກງໃຈເຮົາ ເຂົາເອີ້ນເຮົາອີກມາກິນ. ອີກຢ່າງເຮົາກະອາຍແດ່ ແບບວ່າເຂົາບໍ່ໄດ້ຊວນມາ ເຮົາມາ ເຮົາກະອາຍ. ຖ້າວ່າເຂົາບໍ່ຊວນເຮົາມາ ເຂົາວ່າຄົນແບບບໍ່ມີມາລະຍອກມາລະຍາດຫັ້ນແຫຼະ. ບ່ອນໃດມີເຂົາເຈົ້າກິນເຮົາມາ ເຮົາກະອາຍແດ່. ຖ້າວ່າເຮົາບໍ່ອາຍ ເຮົາມາຖ່າຍໄດ້ ຊ່ວງເຂົານັ່ງກິນ ໂອ້ ຄືຊິມ່ວນຄັກ. ຄົນທີ່ກິນຢູ່ນີ້ ເຂົາແບບ ເວົ້າລວມແລ້ວນີ້ ເຂົາບໍ່ຄິດອີ່ຫຍັງຫຼາຍປານໃດ. ເລີກຈາກເຮັດວຽກເມື່ອຍໆ ກໍມານັ່ງພັກຢູ່ນີ້ ອາບນ້ຳອາບທ່າ ແລ້ວກະປາດນ້ຳເຕົ້າເກັບ ມານັ່ງກິນນຳກັນ ຊົມແຊວຢູ່ນີ້. ແລ້ວກະມີສັດປ່າເຂົາເຈົ້າໄດ້ ເຂົາກະເຮັດແກມກິນຢູ່ນີ້ຄືກັນ. ເມື່ອອາກາດມັນມືດປະມານ 6-7 ໂມງ ເຂົາກະຍ່າງກັບເຮືອນ ກັບໄປນອນ. ກະເບິດສ່ຳນີ້ແຫຼະ ຄວາມສຸກສຳລັບຄົນຢູ່ບ້ານນອກ ເວລາກິນ ເວລາຊົມແຊວ. ຖ້າວ່າຊ່ວງບຸນຊ່ວງງານ ເຂົາກະກິນຢູ່ບ້ານຢູ່ເຮືອນ, ແຕ່ວ່າຊ່ວງທຳມະດາເຂົາກິນຢູ່ນີ້ ມັນບໍ່ລົບກວນ. ເອົ້າ ມີແຕ່ເຮົາຊິພານ້ອງແຍກອອກໄປຊອກຟືນກ່ອນ, ຊອກຟືນມາດັງໄຟຢູ່ນີ້ ເພາະວ່າຟືນຂອງເຂົາເຈົ້ານີ້ເຮົາກະບໍ່ກ້າເອົາໄປໃຊ້ ຢ້ານເຂົາເຈົ້າຊິຮ້າຍ. ອັນນີ້ກະຈະເປັນໄຮ່ເນາະ ໄຮ່ປີນີ້ຂອງຊາວບ້ານ. ເຮົາຊິເກັບເອົາຟືນນີ້ແມ່ນຟືນທີ່ເຂົາເຈົ້າຖິ້ມຢູ່ແຄມໄຮ່ອັນນີ້ເນາະ ຊິດຶງເອົານີ້. ບໍ່ຮູ້ວ່າມັນຊິແຫ້ງລະອຽດຫຼືບໍ່ເນາະ. ເອົ້າ ປະມານສີ່ຫ້າດົ້ນ ຖ້າວ່າດົ້ນໃຫຍ່ຍາວນີ້ພໍແລ້ວ ບໍ່ຕ້ອງເອົາຫຼາຍ. ດຶງລົງເລີຍ ໜ້າຈະພໍແລ້ວ. ຖ້າວ່າມີມີດນີ້ ເຮົາຕັດອັນນີ້ກະໄດ້ສອງທ່ອນແລ້ວ ຖ້າວ່າມີມີດໃຫຍ່ ແຕ່ວ່າເຮົາບໍ່ໄດ້ເອົາມີດໃຫຍ່ມາເນາະ ມີແຕ່ມີດນ້ອຍ. ຳລັບຟືນນີ້ເຮົາຈູດໄວ້ເລີຍ ໃຫ້ມັນມີຖ່ານ. ຕົວນີ້ປຽກໃສ່ບໍ່ໄດ້. ວິທີຈູດໄຟແບບວ່າໃຫ້ໄດ້ຫຼາຍອັນ ຕ້ອງເຮັດແບບນີ້ເອົາ ໃຫ້ມັນໄໝ້ຢູ່ລະຫວ່າງກາງອັນນີ້. ໂອ້ ໄຟນີ້ເລີ່ມຂຶ້ນແຮງ ໃຫ້ມັນຂາດຢູ່ລະຫວ່າງກາງອັນນີ້ ແລ້ວຈຶ່ງຄ່ອຍມີຖ່ານອອກມາ. ຄັກດີເລີຍທຸກຄົນເອີຍ. ສ່ວນ FC ທີ່ຖາມຫາບ່າວຍູບ ວ່າເປັນຫຍັງບ່າວຍູບຄືບໍ່ທັນເຮັດຄລິບ. ບ່າວຍູບຢຸດການເຮັດຄລິບ ເພາະວ່າຢູທູບເພິ່ນປິດການສ້າງລາຍໄດ້ ກໍເນື່ອງຈາກວ່າອັນນັ້ນ ບ່າວຍູບຍັງບໍ່ທັນໄດ້ພິນ ຫຼືວ່າລະຫັດທີ່ຢູທູບເພິ່ນສົ່ງມາ. ຖ້າວ່າເຮົາບໍ່ໄດ້ລະຫັດຫັ້ນນີ້ ເຖິງວ່າຊິມີເງິນ ກໍເຮົາບໍ່ສາມາດເອົາໄດ້ເນາະ. ບ່າວຍູບກໍເລີຍເຊົາເຮັດ. ຕອນນີ້ບ່າວຍູບກໍລົງເມືອງ ລົງເຊກອງ ລົງໄປຖາມຫາພິນນີ້ແຫຼະ ຫຼືວ່າລະຫັດ. ຖ້າວ່າບ່າວຍູບໄດ້ລະຫັດຫັ້ນ ຈຶ່ງສາມາດກອກໃສ່ ເພື່ອສາມາດເປີດສ້າງລາຍໄດ້ຄືນ ແລ້ວກໍເຮັດຄລິບຕໍ່ອີກ. ສຽງທີ່ມັນດັງແຮງຫັ້ນນີ້ແມ່ນສຽງລົດ ສຽງລົດຈົກ ເຂົາເຈົ້າກຳລັງເຮັດທາງ. ກໍຮູ້ສຶກດີໃຈທີ່ມີເສັ້ນທາງໄປມາຂອງເຮົາສະດວກສະບາຍແລ້ວ. ຕ້ອງແຍກເອົານ້ຳມັນມາທາໃສ່ເພື່ອບໍ່ໃຫ້ມັນໄໝ້ ເພາະວ່າເບື້ອງໜັງອັນນີ້ມັນໄໝ້ງ່າຍ. ນ້ອງແຍກກໍຈົນນອນຫຼັບ. ເຮົາປີ້ງຊີ້ນກໍໃກ້ຊິສຸກແລ້ວທຸກຄົນເອີຍ. ໜ້າກິນຂະໜາດເລີຍ. ຊີ້ນທີ່ເຮົາປີ້ງກໍໜ້າຈະສຸກແລ້ວ ແມ່ນກໍຊິເຮັດແຈ່ວຕໍ່ອີກບາດນີ້. ໄດ້ແລ້ວ. ແຈ່ວນີ້ລຽບຮ້ອຍ ນ້ອງແຍກເຮັດ ສ່ວນປີ້ງໝູກໍສຸກ ແກະອອກເລີຍບາດນີ້. ຖອດໄມ້ອັນນີ້ອອກກ່ອນ ສະບາຍ ເຮົາຖອດອອກຈາກໄມ້ໃຫຍ່ນີ້ ດຶງອອກໄມ້ນ້ອຍ. ບຸຍດັກເຢຍ. ເບື້ອງໜຶ່ງນີ້ເຮົາເອົາເມືອບ້ານ ເບື້ອງໜຶ່ງເຮົາກິນຢູ່ນີ້. ຖ້າວ່າເຮົາກິນເບິດໂຕນີ້ ຢ້ານວ່າເຮົາກິນບໍ່ເບິດເນາະ ຕ້ອງໄດ້ແບ່ງໃຫ້ຄົນຢູ່ບ້ານເນາະ ເປັນຕົ້ນພໍ່ແມ່ ຫຼືວ່າອາເອື້ອຍ. ຕັດຕອນໃຫຍ່ໆເລີຍ ຄົນບໍ່ຫຼາຍ ມີແຕ່ສອງຄົນ ບໍ່ຕ້ອງຕັດຕອນນ້ອຍກໍໄດ້ ຍົກເອົານັ້ນແຫຼະ. ນີ້ ສຳລັບຜັກກັບກໍມີແຕ່ຜັກສະຫຼັດນີ້ແຫຼະ ຜັກສະຫຼັດ ສະຫຼັດນີ້ມີຫຼາຍ ແຕ່ວ່າເຮົາເອົາມາບໍ່ຫຼາຍເນາະ. ເຂົ້າໜຽວຫໍ່ມາຈາກບ້ານ ຖືວ່າລຽບຮ້ອຍສຳລັບອາຫານທ່ຽງວັນນີ້ເນາະ. ໂຕນີ້ເອົາເມືອ ແລ້ວເຮົາຕັດກິນເບິດຈ້ຳກັບແຈ່ວ ແຕ່ວ່າຢູ່ນີ້ເຮົາກໍທາໄປແລ້ວເນາະ. ເອົາ ເຈົ້າປ່າເຈົ້າເຂົາ ເຈົ້າຖິ່ນເຈົ້າຖານ ຈັ່ງໃດກໍຂໍໃຫ້ລູກຫຼານຢູ່ດີມີແຮງ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ສາທຸ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ບໍ່ຈ້ຳແຈ່ວກໍນົວແລ້ວ. ຄັນເຈົ້າຂອງທີ່ພັກອັນນີ້ມາກໍພໍດີ ເຮົາເອີ້ນເພິ່ນມາກິນເລີຍ ແຕ່ວ່າຕອນທ່ຽງແບບນີ້ນີ້ ເພິ່ນໜ້າຈະບໍ່ມາ ເພິ່ນມາແຕ່ຊ່ວງເຊົ້າກັບຊ່ວງແລງໆ ຕອນເຊົ້າມັນຈະມາປາດຍອດ ແລ້ວກໍຕອນແລງນີ້ປາດຍອດ ແລ້ວກໍເອົານ້ຳມາກິນເລີຍ. ບໍ່ຮູ້ວ່າຢູ່ທາງຝັ່ງໄທນີ້ມີຫຼືບໍ່ ອັນນັ້ນຕົ້ນຕາວນີ້. ໜັງກຣອບໆ ທຸກຄົນເອີຍ. ມັນດີເລີຍໜັງ. ກິນເບິດເລີຍນ້ອງແຍກ. ສ່ວນໂຕນີ້ເອົາເມືອບ້ານ ໂຕເຮົາຕັດແລ້ວນີ້ກິນເບິດ. ໃຫ້ດອມໆອີກຂາໜຶ່ງນີ້ ດອມໆກະເມື່ອຍຄືກັນ ຍ່າງນຳເຮົາ. ກິນເຂົ້າແລ້ວຈຶ່ງຄ່ອຍລ້ຽງດອມໆ. ປະເລີຍທີນີ້ ປະສອງຂາເລີຍ ໃຫ້ດອມໆກິນ. ຢ່າພາວຂຶ້ນ ຢ່າພາວຂຶ້ນ ຈັກໜ້ອຍກໍໄດ້ກິນຢູ່ດອກ ດອມ ເຮ. ອ້ອມດອມນີ້ ເວລາເຮົາກິນເຂົ້າ ມັນກະບໍ່ຄ່ອຍໄດ້ວົນປານໃດ. ເມື່ອມັນຮູ້ແລ້ວ ເຮົາກິນໃກ້ຊິແລ້ວໃກ້ຊິເບິດ ມັນຈຶ່ງມາໃກ້ໆ. ເມື່ອກີ້ມັນນອນຢູ່ລຸ່ມ ມັນຮູ້ຄວາມຄືກັນ. ບໍ່ຄືຕອນມັນຍັງນ້ອຍ ຕອນມັນຍັງນ້ອຍມັນບໍ່ຄ່ອຍໄດ້ຮູ້ປານໃດ ແຕ່ວ່າດຽວນີ້ນີ້ມັນຮູ້ແລ້ວ. ກຸນໄດ້ເອົາວະ ພັບໄວ້ ພັບໄວ້ ບໍ່ຕ້ອງຫັກກໍໄດ້ ຍັດ ນີ້ເອົາເມືອບ້ານ ແລ້ວໂຕນີ້ນີ້ໃຫ້ດອມໆກິນ ກິນ ກິນ ແລ້ວຈຶ່ງຄ່ອຍລ້ຽງດອມໆຕໍ່. ອັນນີ້ປະສົມກັບເຂົ້າແລ້ວ ດອມ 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 ມາ ກິນ. ຄືຊິອີ່ມຢູ່ດອກສ່ຳນີ້. ເຂົ້າມັນຍັງບໍ່ກິນໃດ ມັນກິນແຕ່ຊີ້ນ ຊີ້ນ ຊີ້ນເບິດມັນຈຶ່ງກິນເຂົ້າ. ລ້າງໄວ້ເລີຍຄຽງຫັ້ນ. ເຮົາມາພັກຢູ່ນີ້ ເຮົາເອົາໄປໃຊ້ມີແຕ່ຄຽງຫັ້ນນະ ຕົວອື່ນເຮົາບໍ່ໄດ້ໃຊ້. ຂອງເຂົາກໍມີໃດຢູ່ນີ້ ມີມີດ ມີຖ້ວຍ ບ່ວງ ໝໍ້ ຄົບຄືກັນ. ເຂົາເຈົ້າໄວ້ອຸປະກອນການເຮັດກິນຢູ່ນີ້ ແຕ່ວ່າເຮົາເອົາໄປໃຊ້ແຕ່ຄຽງ ໃຊ້ແລ້ວກໍລ້າງໄວ້. ຖືວ່າລຽບຮ້ອຍ ເຮົາດັບໄຟ. ຟືນທີ່ເຮົາຊອກໄວ້ນີ້ແມ່ນເຮົາປະເບື້ອງນີ້ໃຫ້ເຂົາເຈົ້າໃຊ້ເລີຍ ສ່ວນຟືນເຂົາເຈົ້ານີ້ຍັງເບື້ອງນັ້ນ. ແລ້ວບ່ອນເຮົາພັກເຮົາຢູ່ນີ້ ເຮົາກໍໄດ້ອະນາໄມລຽບຮ້ອຍ ປັດກວາດລຽບຮ້ອຍ. ເຮົາມາຢູ່ພື້ນທີ່ຂອງຄົນອື່ນນີ້ ເຮົາຕ້ອງຮັກສາເນາະ. ນ້ອງແຍກກໍເປ້ກະເປົາແລ້ວ ມີແຕ່ເຮົາຊິພາກັນກັບແລ້ວບັດນີ້. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ທີ່ຄອຍຮັບຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າບໍ່ຢາກພາດຄລິບນີ້ກໍຢ່າລືມຝາກກົດໄລ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍກັບນ້ອງແຍກໄດ້ເຮັດຄລິບຕໍ່ໆໄປ. ນ້ອງແຍກລາທ່ານຜູ້ຊົມກ່ອນ ນ້ອງແຍກ. ກໍເວົ້າແລ້ວແຫຼະ ແນວໃດຊິເວົ້າ. ຂໍຈົບຄລິບນີ້ ຂອບອົກຂອບໃຈ FC ໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາເບິ່ງມາຊົມຊ່ອງຂອງອ້າຍຫຍັບ ແລ້ວກໍຂອບໃຈຫຼາຍໆ ບາຍບາຍ. ໄປ ເມືອ.